ເອົາເນາະພີ່ນ້ອງ ເຊິ່ງບ່າວພອນກະຊິຈ່າຍເງິນເນາະ. ເຈົ້າ ພໍດີວ່າເພິ່ນມານຳເອົາເງິນຄ່າຫຼັກຮົ້ວເນາະ. ເຈົ້າ ຫຼັກຮົ້ວບ້ານນ້ອງໄກ່ທອງ 30 ຫຼັກສັ່ງໄປເນາະ. ເຈົ້າ ຫຼັກລະ 35,000 ກີບ 1,050,000 ກີບ. ເຈົ້າ ເອົາ ຂອບຄຸນ ຂອບຄຸນ ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ກໍມາພໍ້ກັນຄືເກົ່າອີກແລ້ວກັບບ່າວພອນເນາະ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ເດີນທາງມາຫາຄອບຄົວນ້ອງໄກ່ທອງຄືເກົ່ານະພີ່ນ້ອງ. ກໍຄືສຳລັບຄລິບນີ້ກໍໄດ້ຈ່າຍຄ່າຫຼັກຮົ້ວໄປນະພີ່ນ້ອງ. ຄ່າຫຼັກຮົ້ວນະ ອັນນະ 30 ຫຼັກເນາະ ຫຼັກລະ 35,000 ກີບ ກະເປັນເງິນທັງເບິດກະ 1,050,000 ກີບເນາະພີ່ນ້ອງ. ບ່າວພອນກໍໄດ້ຈ່າຍເງິນໄປແລ້ວເນາະ ໃນຕົ້ນຄລິບເນາະພີ່ນ້ອງ. ເພິ່ນໄປນຳເອົາຢູ່ພຸ້ນເນາະພີ່ນ້ອງ ກະ 30 ຫຼັກກໍໜ້າຈະພໍເນາະພີ່ນ້ອງ ໜ້າຈະພໍ. ແຕ່ວ່າຍັງບໍ່ທັນໄດ້ອັນນະ ໃຫ້ເພິ່ນພັງຕອນນີ້ດອກເນາະພີ່ນ້ອງ ເພາະວ່າຢ້ານມັນເກະກະ ອັນນະ ເວລາເຮົາເຂົ້າເຮົາອອກ ເຮົາຍໍມຸງຍໍໄມ້ ມັນກໍບໍ່ຍາກເນາະ. ກໍມີແຕ່ວ່າແລ້ວທຸກສິ່ງທຸກຢ່າງພຸ້ນແຫຼະ ຈັ່ງຊິໄດ້ແບບວ່າ ຈັ່ງຊິໄດ້ແບບໃຫ້ເພິ່ນພັງເນາະ. 30 ຫຼັກກໍໜ້າຈະພໍເນາະພີ່ນ້ອງ ເພາະວ່າຈາກນັ້ນມາ ຈາກນີ້ມາເນາະ ໄລຍະ ອັນນະ ໄລຍະຫ່າງກະແມັດ 80 ຫາ 2 ແມັດເນາະ. ສ່ວນເຮືອນເພິ່ນກະມຸງໄດ້ອັນເຟື່ອງດຽວນະພີ່ນ້ອງ ພາສາບ້ານບ່າວພອນເອີ້ນວ່າເຄິ່ງດຽວ ຫຼືວ່າເຟື່ອງດຽວເນາະ. ກະຮູ້ສຶກວ່າເພິ່ນບໍ່ໄດ້ມາເນາະພີ່ນ້ອງ ມື້ນີ້ເພິ່ນຢຸດບໍ່ ຫຼືຈັ່ງໃດ? ດຽວຈະເຂົ້າໄປສອບຖາມອັນເຈົ້າຂອງເຮືອນເພິ່ນເນາະ. ເອົານະພີ່ນ້ອງ ດຽວບ່າວພອນພາໄປເບິ່ງຫຼັກຮົ້ວກ່ອນ. ຫຼັກຮົ້ວກໍຖືວ່າຫຼັກໃຫຍ່ຢູ່ໄດ໋ເນາະພີ່ນ້ອງ ໃຫຍ່ອີ່ຫຼີ ກໍຖືວ່າສົມລາຄາຢູ່ດອກເນາະ. ເຜື່ອມອກເຜື່ອຫຍັງແບບມັນຫຼອນ ມັນອັນນັ້ນກໍຍັງເຫຼືອແກ່ນມັນໃຫຍ່ເຕີບເນາະ. ຫຼັກຮົ້ວສ່ວນມາກກໍຈະເປັນໄມ້ກຸງເນາະພີ່ນ້ອງ ລາຄາ 35,000 ກີບເນາະ ກໍຖືວ່າພໍເອົາຢູ່ລາຄານີ້ເນາະພີ່ນ້ອງ. ນີ້ເດ້ ແກ່ນໄມ້ກຸງກໍຊິຢູ່ປະມານນີ້ເນາະພີ່ນ້ອງ ກໍຖືວ່າປະມານເກືອບໆ 4 ນິ້ວ. ໃນອະນາຄົດນີ້ມັນກໍຊິໄປເບິດພວກມອກ ຍັງແຕ່ແກ່ນມັນນະພີ່ນ້ອງ. ສ່ວນຫຼາຍເປັນໄມ້ກຸງ ແລ້ວກໍໄມ້ຈິກ 30 ຫຼັກນະພີ່ນ້ອງ. ເຊິ່ງເພິ່ນມາສົ່ງມື້ວານນີ້ຕອນແລງເນາະ ແລ້ວມື້ເຊົ້າບາງຢ່າງນີ້ເພິ່ນກໍໄດ້ໄປເອົາເງິນເນາະພີ່ນ້ອງ. ອັນນີ້ຄືຈະແກ່ນຫຼອນໆເລີຍພີ່ນ້ອງ ໂຕນີ້ ໂຕນີ້ທົນເປັນ 100 ປີພຸ້ນເດ້ນີ້ ໂຕນີ້ເນາະ ແກ່ນໄມ້ ແມັດ 80 ບໍ່ເພິ່ນວ່າ ຄວາມສູງ. ທີແລກບ່າວພອນວ່າຊິສັ່ງປະມານ 2 ແມັດ ເພື່ອພັງລົງ 50 ເຊັນ ກໍຍັງເຫຼືອແມັດ 50 ພໍດີກັບຕາໜ່າງ. ແຕ່ບໍ່ໄດ້ເຮັດຕອນນີ້ເນາະພີ່ນ້ອງ ບໍ່ໄດ້ເຮັດຕອນນີ້ ເພາະວ່າຢ້ານມັນເກະກະ ແບບເວລາເພິ່ນຍໍມຸງຍໍໄມ້ຫຍັງປະມານນີ້. ມີແຕ່ວ່າໃຫ້ທຸກຢ່າງແບບວ່າງຽບ ຫຼືວ່າແລ້ວກ່ອນຈັ່ງຊິໃຫ້ເພິ່ນພັງເນາະ. ສ່ວນເງິນທີ່ຊື້ຫຼັກຮົ້ວນີ້ກໍເປັນເງິນທີ່ເຫຼືອຈາກການຊື້ທີ່ດິນຫັ້ນແຫຼະເນາະພີ່ນ້ອງ. ດຽວບ່າວພອນຈະ ປົກກະຕິນີ້ຍັງເຫຼືອ 1,709,500 ກີບນະພີ່ນ້ອງ ແຕ່ວ່າໄດ້ຊື້ຫຼັກຮົ້ວໄປອັນນາ 1,050,000 ກີບ ກໍເທົ່າກັບເຫຼືອ 600,000 ກວ່າໆນະພີ່ນ້ອງເນາະ. ເຫຼືອ 600,000 ກວ່າໆ. ອັນນີ້ສຳລັບເງິນເຫຼືອຊື້ທີ່ດິນ ແລ້ວບ່າວພອນກໍມາຊື້ຫຼັກຮົ້ວຕໍ່ເນາະພີ່ນ້ອງ. ແລ້ວກໍມີຜູ້ໃຫຍ່ໃຈດີເນາະ ເພິ່ນກໍເລື່ອງເຮືອນເລື່ອງຊານຫັ້ນແຫຼະ ດຽວຄລິບໜ້າຈະເລົ່າລາຍລະອຽດເນາະ. ເພາະວ່າເລື່ອງໄມ້ນີ້ ທາງຊ່າງໄມ້ເພິ່ນວ່າຈະມາສົ່ງຕອນແລງໆ ຫຼືວ່າຊ່ວງບ່າຍໆເນາະພີ່ນ້ອງ. ເພິ່ນຈະມາສົ່ງອຸປະກອນທີ່ບ່າວພອນສັ່ງໄປມື້ນັ້ນຫັ້ນເດ້ເນາະ ທີ່ວ່າຍັງຂາດເຫຼືອຍັງໄລ່ໄປຫັ້ນນະພີ່ນ້ອງ. ມູນລະຄ່າທີ່ເພິ່ນໄລ່ມານັ້ນກໍ 8,900,000 ກວ່າໆນີ້ແຫຼະເນາະ. ກໍຄືຊິບໍ່ພໍ ເພາະວ່າເພິ່ນເອົາໄມ້ສ່ວນນີ້ໄປໃສ່ອັນຕໍ່ເຕີມໂຕນີ້ເປັນບາງສ່ວນເນາະພີ່ນ້ອງ. ກໍມີແຕ່ວ່າບັດເພິ່ນມາສົ່ງແລ້ວກໍຊິໄລ່ກັນໃໝ່ອີກເນາະ. ດຽວພາໄປທັກທາຍທາງຄອບຄົວເພິ່ນກ່ອນ. ສະບາຍດີນ້ອງນ້ອຍ. ສະບາຍດີ. ເຮັດກິນຫຍັງ? ສະບາຍດີ ສະບາຍດີ ສະບາຍດີ. ຕົ້ມກະດູກ ແນວອ່ອນຫຼືຈານ. ພາກັນກິນເຂົ້າເຊົ້າແລ້ວບໍ່? ຍັງ. ຮະ? ຍັງບໍ່ທັນໄດ້ກິນ. ປາ ເຮົາກໍແລ້ວເຮັດກິນ ເຮົາກໍແລ້ວເຮັດກິນ. ໂດຍ. ຍັງບໍ່ໄດ້ພາກັນກິນເຂົ້າເຊົ້າບໍ່? ໂດຍ. ຍັງ. ເຮັດວຽກເຮັດງານເນາະ. ໂດຍ. ຕອນນີ້ກໍເປັນເວລາ 10 ໂມງກວ່າໆ ນະພີ່ນ້ອງ ຕອນທີ່ຖ່າຍທຳຫັ້ນນະ. ເພິ່ນຍັງບໍ່ທັນກິນ ຍັງບໍ່ທັນກິນເລີຍບໍ່? ໂດຍ ເພິ່ນອອກຈາກໄພແຫຼະ ຢູ່ ອອກ ຢູ່ເມື່ອວານນີ້ ຢູ່ປະມານ 3-4 ມື້ເນາະ. ໂດຍ ແລ້ວມື້ໃດຊ່າງເພິ່ນບໍ່ມາບໍ່? ເພິ່ນຢຸດບໍ່? ຈັກໜ້ອຍລະ ຮູ້ມາ ມື້ນີ້ໜ້າຈະແລ້ວເນາະ ມຸງເນາະ. ໂດຍ ເຂົ້າມາມື້ນີ້ຈະແລ້ວເລີຍ. ພໍ່ ໄມ້ຈັກໂຕກໍຈະເອົາໄມ້ເຄື່ອງເຮືອນມາໃສ່ນະ ທັງເບິດ? ສອງ ເປັນສີ່ກັບປັ້ນລົມ. ອໍ ແປ້ນ ແປ້ນຫັ້ນສີ່ແຜ່ນ. ແປ້ນນະສີ່ແຜ່ນນະ ຄືໄປຮັບເອົາຂອງບ້ານນ້ອງລິນດາຍາເນາະ. ໂດຍ ແລະກະໂຕໃດອີກບັດນີ້? ຄັບ ອັນນີ້ຕົງນີ້ ຊິຍົວ ຊິຍົວສອງ ຊິຍົວສອງໂຕ. ໂດຍ ແຄ່ນັ້ນເນາະ. ໂດຍ ເປັນລວມທັງໝົດເປັນຫົກກັບເປັນແປ້ນ. ສ່ວນເຄື່ອງເຮືອນເກົ່າເຈົ້າກໍເອົາມາຈັກໂຕກໍ? ສາມ ຫົກ ສີ່ ຫ້າ ຫົກ ຫົກໂຕ. ໂດຍ ສະແດງວ່າຕ້ອງສັ່ງມາອີກນະພີ່ນ້ອງ. ເຫັນເດ້ນີ້ເນາະພີ່ນ້ອງ ຄາງສາມ ຄືສາມ ຄາງສາມ. ໂດຍ ພໍດີເປັນຫົກ. ແລະກະໂຕນີ້ເນາະພີ່ນ້ອງ ໂຕນີ້ກະນີ້ແຫຼະ ຊິສັ່ງຕົງມາ ຕົງປະມານເຈັດແປດໂຕ ໄມ້ແປ້ນປະມານຈັກ 30 ແຜ່ນນະພີ່ນ້ອງ ເພາະວ່າຈະໃສ່ເປັນຕົງເລີຍ ເພາະວ່າຂ້າງລ່າງເພິ່ນຍັງໃສ່ໄມ້ລຽນລຳຢູ່ນະ ແລ້ວກະເລີຍມັນງາມໝົດເລີຍເດ້ເນາະ ກະເລີຍຊິໃຫ້ມັນດີໆ ກະຊື້ຕົງມາ ແລ້ວກະ ແປດ ຖອດອອກໝົດ ໄມ້ໂຕທາງລຸ່ມນີ້ກະໃສ່ໄມ້. ຕົງນີ້ເອົາໃຫຍ່ກວ່ານີ້ ໜ້າ 12 ໜ້າ 12 ເອົາສ່ຳນີ້ແຫຼະນີ້ ຕົງ ແລ້ວ ຊັ້ນກະໂຕນີ້ກະໄດ້ເອົາອອກອີກ. ອອກໄດ້ຢູ່ລະ ເອົາອອກ ເອົາສ່ຳນີ້ຕົງ ແລ້ວກະຢາຍ ຢາຍ ຢາຍ ຢາຍ. ຄັນວ່າໄດ້ສ່ຳນີ້ກະເອົາອອກ ໂຕນີ້ກະໄດ້ໃສ່ອີກ. ໃສ່ແບບແປ້ນມັນກະຈະສູງຂຶ້ນເດ້ ພື້ນສູງຂຶ້ນປະມານນີ້. ແຕ່ວ່າອັນຄອບອັນແຄບເພິ່ນຊື້ມາເບິດລະບໍ່ ຫຼືວ່າຕ້ອງເອົາປາດສັງກະສີໃສ່? ປາດສັງກະສີ 12 ຟຸດ. ປາດສັງກະສີແລ້ວກະກວບລົງ. ໂດຍ ຖືວ່າຄັກແລ້ວບັດນີ້ເນາະ ແໜ້ນໜາດີລະບັດນີ້. ແລ້ວຫວ່າງນີ້ເດ້ຊະ ບໍ່ໄດ້ຂັ້ນຫ້ອງບໍ່? ຍັງ. ຕ້ອງຂັ້ນໃສ່ຝາກະແຕະຝາໜຶ່ງເນາະ ຂັ້ນ ຫຼືວ່າທາງເຈົ້າກະຂັ້ນ ເພາະບໍ່ເຮັດປະຕູກະໄດ້ ແບບຂັ້ນມາສ່ຳນີ້ ແລ້ວກະອາໄສເຂົ້າຫັ້ນເປັນສ່ວນຕົວແດ່. ອັນນີ້ກະຈົ່ງໂລ່ງເປັນຫ້ອງໂຖງໂຕນີ້ເນາະ. ຖ້າວ່າອັນນັ້ນກະເຮັດເປັນຮາວກະໄດ້ ສົມມຸດວ່າມີໄມ້. ຫິວເຂົ້າແລ້ວບໍ່ພໍ່ສົມພອນ? ຍັງຖ້າເຂົາເຮັດຕົ້ມກົບ. ອໍ ເມນູຕົ້ມກົບ. ໂດຍ ສີ່ໂຕ. ໃຜເອົາມາແຕ່ໃສ? ລູກເຂົາ ອີ່ປຸ້ຍກັບອີ່ນາ ໄປຂຸດເອົາ. ໄປຂຸດເອົາຢູ່ໄຮ່ນາ ຢູ່ນາເຂົາ. ອັນນີ້ມັນຫຍັງອັນນີ້ນະ? ມັນຕົ້ນ. ມັນຕົ້ນຫຼືມັນສຳປະຫຼັງ? ມັນສຳປະຫຼັງຫັ້ນ ຫາກເປັນຕົ້ນຄືກັນ. ຫາກໂຕເຂົາກິນ. ຖ້າມັນຕົ້ນມັນຈະແຊບເດ້ ມັນຝຣັ່ງມັນຈະໜຽວໆ ແມ່ນບໍ່? ໂດຍ. ອັນນີ້ມັນຍັງ ມັນບໍ່ທັນໄດ້ແຫ້ງປານໃດ. ດິນມັນແຫ້ງ ເຮົາກໍ ນັ້ນກໍ ມັນຜຸຄື ນີ້ມັນຢາກໜຽວ. ອອກຈາກໄທແລ້ວເນາະ ຢູ່ 4 ວັນບໍ່? ອັນນີ້ຫຍັງຊະອັນນີ້? ໃສ່ພ້ອມກັນ ກະດູກງົວກັບ ແກງກະດູກງົວໃສ່ເຫັດເຂັນ. ມື້ນີ້ມຸງແລ້ວກະແລ້ວແລ້ວເນາະ. ໂດຍ. ແລ້ວກະໂຕທີ່ຍື່ນອອກມາຕ້ອງຕັດບໍ່? ບໍ່. ເສຍດາຍບໍ່? ເສຍດາຍ. ແລ້ວກໍຊິເອົາຫຍ້າອີກມາມຸງຕໍ່ອີກສອງສາມ. ໂອ້ ເຈົ້າຊິຕໍ່ມາກະເທີມອັນນີ້ອີກ. ໂດຍ. ໂຕນີ້ຍັງຊິຕໍ່ອີກເທີມ. ອໍ ເພິ່ນເສຍດາຍບໍ່ໄດ້ຕັດເນາະ ເພິ່ນຊິເອົາຫຍ້າ ຊິປຸກໃສ່ເສົານີ້ ເສດເກົ່າຂອງເພິ່ນ ແລ້ວກໍຊິເຮັດມາບ່ອນດັງໄຟເນາະ. ດັງໄຟກໍບາງເທື່ອກໍຊິດັງຢູ່ລຸ່ມ ເພາະວ່າຊິດັງໃນເຮືອນ ມັນກໍດຳໝົດ ສັງກະສີ. ແມ່ນລະ ຢ້ານເຮືອນດຳ ກໍເກາະກະເທີບມຸງຫຍ້າກໍໄດ້ ແລ້ວມາດັງຢູ່ພື້ນເນາະພໍ່ເນາະ. ບາງເທື່ອກໍພໍເຮັດຕູບນ້ອຍໆ ກໍ ໄດ້ຊັ້ນ. ແມ່ນໆ. ຕ້ອງເຮັດໃນນີ້ລະ ບ່ອນດັງໄຟ. ເຮັດບ່ອນນີ້. ສະບາຍດີແມ່ນ້ອມ. ສະບາຍດີ. ຍັງມານັ່ງຕາກແດດຢູ່. ປາດ ສຸກແລ້ວບໍ່? ໜ້າແລ້ໜ້າດຳແລ້ວຕາກແດດ. ເບິ່ງດູ. ປີ້ງໝາກເຜັດບໍ່ນະ? ໂດຍ. ເຈົ້າໄມ່ຕາກກໍ ຮະ? ແນ່ ໂດຍ ແຕ່ຢູ່ຫັດໄດ້. ປືດມຶງດູນະ ປືດ ເປີດ ປືດກັບເປີດອັນດຽວກັນ ພາສາບ້ານບ່າວພອນ. ກົບໂຕໃຫຍ່ເນາະ. ໂດຍ. ແຕ່ກ່ອນເນາະ ເອົາລະເອົາເຢຍດາ ຊື່ເປັນໄຫນຢາຣື. ຍັງບໍ່ໄດ້ພາກັນກິນເຂົ້າເຊົ້າ. ໂດຍ. ເຮັດວຽກເຮັດງານບໍ່? ໂດຍ ໂດຍ. ຄົວເພິ່ນກໍຫາກະໄດ້ຊ່ຳນີ້ເນາະພີ່ນ້ອງ. ເພິ່ນແລ່ນຫັ້ນແລ່ນນີ້ ໄມ້ບໍ່ພໍບໍ່ແມ່? ຍັງບໍ່ທັນໄດ້ພໍແລ້ວ ກໍຍັງບໍ່ທັນໄດ້ຕັດ. ຍັງວຽກ. ຄືແລ້ວແບບນີ້ ໝາກເຜັດຕຳແຈ່ວ ແຕ່ກໍຢາກດຳໄປໜ້ອຍໜຶ່ງ ກໍດີ ແຕ່ວ່າບາງຄົນນີ້ໝົກໃສ່ຂີ້ເຖົ້າ. ໂດຍ. ສ່ວນຫຼັກຮົ້ວຍັງບໍ່ທັນພ້າວເຮັດແດ່. ໂດຍ. ເພາະວ່າໃຫ້ເຮັດຕໍ່ເຕີມເຮືອນນັ້ນນີ້ແລ້ວກ່ອນ. ເຮັດກະຕຸກກ່ອນໃຫ້ບັດແລ້ວ. ແລ້ວກໍເລື່ອງເຮືອນນີ້ເນາະ ເລື່ອງເຮືອນກໍຊິເວົ້າເລີຍນະພີ່ນ້ອງ. ສົມມຸດວ່າເຮັດເຮືອນກໍຕ້ອງຈະກົບບໍ່ ຫຼືວ່າບໍ່ກົບກໍໄດ້? ກົບໄມ້ໃຫ້ມັນກ້ຽງໆຫັ້ນນະ ຫຼືວ່າເຈົ້າຊິປຸກແບບທຳມະຊາດບໍ່? ຊິເຮັດແນວໃດກໍໄດ້. ໄຟນີ້ຈັກຊິຕໍ່ມາແຕ່ໃສເນາະ ສົມມຸດວ່າໃຊ້ເຄື່ອງກົບໄມ້. ຈັກເດ້ ຍັງບໍ່ຮູ້. ຄັບ ໄປ ວ່າຄັນຊິຕໍ່ແນວນີ້ກໍ ແຕ່ວ່າຂ້ອຍຫັ້ນມາຫັນຄໍແລ້ວ. ຈັ່ງໄດ້ໃຊ້ໄດປັ່ນເນາະ. ໂດຍ. ເພາະວ່າວາງແຜນທີ່ຈະເຮັດເຮືອນຂອງເພິ່ນນະພີ່ນ້ອງ ກໍຕ້ອງຢາກເຊາະໃຫ້ມັນງາມໆ ແຕ່ວ່າໄຟ ບັນຫາໄຟນີ້ ຈັກຊິຕໍ່ມາຈາກໃສ ໄກ. ຊິຕໍ່ເອົາແມ່ກຽມນີ້ ກະແຮ່ງໄກເນາະ. ໂດຍ. ຂໍຕໍ່ທີ່ນີ້ແຫຼະ ຄັນມີ. ບໍ່ໄດ້ໄກກັນບໍ່ ເຮືອນຫຼັງນີ້? ໂດຍ. 200-300 ແມັດພຸ້ນ ສາຍໄຟ. ໂດຍ ໂດຍ ບໍ່ໄດ້ໄກປານໃດດອກ ຂໍຕໍ່ສາຍເຂົ້າພີ້ ແຮ່ງໃກ້. ໃກ້ບໍ່? ໂດຍ ໂດຍ. ວິດຟ້າເລົ່ານີ້ກໍແມ່ນ. ໂດຍ. ອໍ ບາງທີຂໍຕໍ່ໄຟແລ້ວມາກົບນັ້ນນີ້ນະພີ່ນ້ອງ ກົບເຮັດນັ້ນນີ້. ປູກເບິດ ປູກຫຍັງແດ່ແມ່ນ້ອມ? ໂດຍ. ປູກເບິດແລ້ວບໍ່? ໂດຍ ປູກແລ້ວ. ຍັງບໍ່ທັນໄດ້ປົງອອກ. ດຽວເລາະເບິ່ງສວນຄົວເພິ່ນກ່ອນ ຈັກເລັກຈັກນ້ອຍ. ເດ້ ມີບ່ອນປູກຜັກເດ້ເພິ່ນກັນເນາະ ປູກທາງໜ້າບ້ານ. ກໍຖືວ່າກວ້າງເດ້ພີ່ນ້ອງ ເປັນສວນໜຶ່ງ ສ່ຳຊິກິນລະ. ຫອມບົວນີ້ມັກ ບ່າວພອນກໍໄດ້ ເປາະຈື່ລະຍາວ ຕຳໃສ່ແຈ່ວ ໝາກພິກ ແລ້ວກໍຄັ້ນສົ້ມແຊບ ແກງທີ່ນັ້ນ. ອໍ ລືມໄປ ບໍ່ຮູ້ວ່າເພິ່ນ ທາງບ່າວຫຼ້າໄດ້ສັ່ງໄມ້ເຊັນມາຢູ່ບໍ່ເນາະພີ່ນ້ອງ ໄມ້ສີ່ແປດຫັ້ນນະ ໄມ້ເຊັນຜ່າຫັ້ນນະ ຄືບໍ່ຄ່ອຍເຫັນເນາະ. ປົກກະຕິມັນຕ້ອງມີໄມ້ເຊັນນຳ ໄມ້ສີ່ແປດຈັກ 20 ໂຕ. ໄມ້ສີ່ແປດກະມີບໍ່ ໃສ່ເຊັນຜ່ານະ? ບໍ່ ບໍ່ມີ. ບໍ່ມີ. ອັນແຫຼະ ບໍ່ມີແລ້ວຊິໃຊ້ໄດ້ຈັ່ງໃດລະບາດນີ້? ປົກກະຕິຕ້ອງມີໄມ້ສີ່ແປດ. ເອົາໄມ້ກົມ ເອົາໄມ້ກົມອີກ. ເອົາແລ້ວພີ່ນ້ອງ ຮັດແນວໃດຊະ? ສະແດງວ່າຄິດໄລ່ບໍ່ຄົບເດ້ນີ້ ຄິດໄລ່ບໍ່ຄົບອັນນີ້. ໄມ້ສີ່ແປດນະບໍ່ມີບໍ່ພໍ່? ບໍ່. ເອົາແລ້ວນະພີ່ນ້ອງ ບ່າວພອນຄິດວ່າເພິ່ນສັ່ງມາແລ້ວໃດ໋. ມັນຕ້ອງມີໄມ້ສີ່ແປດເດ້ ໃຊ້ປະມານ ໜ້າຈະ 20 ກວ່າໂຕນີ້ 20 ຫຼື 30 ນີ້ ຕ້ອງໃຊ້ເສັ້ນຝາເດ້ ໃຊ້ແບບນີ້ ແບບນີ້ ແບບນີ້. ເບື້ອງຕົວນີ້ 26 6 8 12 14. ຕ້ອງມີໄມ້ສີ່ແປດ 16 ແຫຼະ ເຮັດເສັ້ນຝາ ໄມ້ກົມມັນກະຊິດອກຕໍ່ໄປຫັ້ນເນາະ. 16 ແລ້ວກະພໍດີ 18 ໂຕ. ພໍບໍ່ 18? ທັງອ້ອມ 18 ໂຕ. ບໍ່ໄດ້ເຮັດຮອບ ບໍ່ໄດ້ພໍ ເຮັດແຕ່ຂ້າງນີ້ໄປ. ອັນນີ້ເອົາໄວ້ນັ່ງເຢັນເດ້ ບໍ່ໄດ້ອ້ອມເບິດໃດ໋. ອັນນີ້ກໍບາງເທື່ອກໍບໍ່ໄດ້ໃຊ້ ໃຊ້ແຕ່ນີ້ຝາ ໃຊ້ແຕ່ຮາວຊື່ໆນະ ຮາວຊື່ໆ ຮາວບັງຊື່ໆ ແຕ່ບໍ່ໄດ້ອ້ອມເບິດ ອາໄສແບບຍາມຮ້ອນແລ້ວນັ່ງຫຼິ້ນ ກະຊິຄັນກະຄັນ ອາດຈະ ຕົວນີ້ບາງເທື່ອກໍເຮົາບໍ່ອ້ອມ ເຮົາຊິຍັງຊິຕໍ່ນີ້ ມັນແຄບນະ. ເຮົາຊິປຸກຕໍ່ຕົວນີ້. ປຸກໄວ້ໄດ້ອັນນະ ຊິເອົາເສດໄມ້ນີ້ ເອົາຫຍ້າຫັ້ນມາມຸງໜ້ອຍໜຶ່ງ. ກໍ ມັນແຄບເດ້ ບ່ອນນອນນີ້. ນີ້ກໍຄືນນີ້ກໍ ເຮົາກໍນອນໃນນີ້ ກໍລູກກໍນອນໃນນີ້ຮະ ມັນບໍ່ມີບ່ອນນອນ. ບ່າວພອນກໍຕ້ອງຊິສັ່ງໄມ້ສີ່ແປດອີກແລ້ວພີ່ນ້ອງເອີຍ. ຄິດວ່າບ່າວຫຼ້າອັນເພິ່ນບໍລິຫານເບິດແລ້ວນະ ຄິດວ່າ. ຍັງ. ຕ້ອງມີໄມ້ສີ່ແປດນີ້ ໄມ້ສີ່ແປດກໍ 20 30 ໂຕນີ້ ໂຕລະ 60,000 ກີບພີ່ນ້ອງ. ມື້ຄືນນີ້ນອນໃສເກາະ? ນອນນຳກັນນັ້ນນີ້ ນອນນີ້. ມີບໍ່ຄົນນອນຂ້າງລ່າງ ຫຼືບໍ່ມີເລີຍຊ່ວງນີ້? ບໍ່ມີ. ບໍ່ມີບໍ່? ເຂົ້າມາແລ້ວກໍເຂົາຖາມວ່າ ໄດ້ມາຍັງງານບໍ່? ບໍ່ ວ່າຄືນເຮືອນ ແລ້ວກໍບໍ່ໄດ້ງານ ເຂົາກໍເມືອ. ງານໝໍ້ກຳ ສ່ວນຫຼາຍເຂດແຖວນີ້ເພິ່ນຍັງອັນນັ້ນຢູ່ ເວລາຜູ້ໃດໄດ້ລູກແລ້ວກໍຈະຊາວບ້ານມານັ່ງຫຼິ້ນໄຮລົງໄຮໂລອີ່ຫຍັງປະມານນີ້. ແມ່ນ ໝົດຄືນ. ກໍດີແລ້ວ ເຂົາເປັນໝູ່ເນາະ. ໂດຍ. ຢືນ ແຕ່ເພິ່ນມາເປັນໝູ່ເປັນຫຍັງ. ເປັນໝູ່ເປັນຄູ່ນະ ໝົດຄືນ. ທາງລູກຊາຍກໍບໍ່ໄດ້ນອນ ກາງເວັນກໍຢາກນອນ. ເຝົ້າໝໍ້ກຳເນາະ. ໂດຍ. ສັງກະສີນີ້ພໍບໍ່ພໍ? ສັງກະສີຕົວນີ້ພໍແລ້ວ. ຈັກແຜ່ນເບື້ອງນີ້? 10. ຫຶ? 10 ແຜ່ນ. 10 ແຜ່ນ ຍັງເຫຼືອ 20 ແຜ່ນບໍ່ຕອນນີ້? ເອີຍ ຍັງເຫຼືອ 10 ກວ່າບໍ່? ຍັງ 11. ທັງລົບ ມັນເດ້ ລົບນີ້ເດ້ ຕົວນີ້ລົບ ຕົວນີ້ນະ ມັນພໍດີມັນກະເທີນ ແລ້ວກະຕັດໃສ່ ຕົວນີ້ກໍຍັງຫ້າ. ປົກກະຕິໂຕລົບສັງກະສີກໍມີພິເສດເດ້. ອັນນີ້ກໍພິເສດຕ່າງຫາກ. ບໍ່ຕ້ອງເອົາອັນ ບໍ່ຕ້ອງປາດເອົາສັງກະສີ ປາດເອົາສັງກະສີນີ້ມັນຈະຮົ່ວ. ທີ່ຈິງຕົວລົບມັນມີພິເສດຢູ່ແລ້ວ ມັນເຮັດສະເພາະສາມຫຼ່ຽມຫັ້ນນະ ມັນຈະງ່າຍກວ່າ ຕົວລົບສັ້ນຂອງອັນນີ້ນະພີ່ນ້ອງ ມັນຊິມີຕົວລົບຕ່າງຫາກເນາະ. ແຕ່ອັນນີ້ເພິ່ນບໍ່ມີ ເພິ່ນກໍເລີຍຊິເອົາ ເອົາສັງກະສີ ຕັດເອົາສັງກະສີກວບຕອກ. ຕົວນີ້ເດ້ ຊິໃຊ້ຕົວໃດຕົວນີ້? ແປ້ນຮະ? ແປ້ນກໍເອົາໄວ້ ບາງເທື່ອກໍຊິໃຊ້ນີ້ລະ. ທາງໜ້າເດ້ ແປ້ນລົມຍັງບໍ່ທັນໄດ້ໃສ່ບໍ່? ຍັງ ທາງນັ້ນກໍຍັງ. ຕ້ອງໃສ່ທາງໜ້າອີກເດ້ລະ. ຍັງທາງນີ້ໃສ່ ທາງໜ້ານີ້. ອ້າວ ລົມປອງບໍ່? ອັນນີ້ກໍມຸງແລ້ວ ແລ້ວກໍຊິໃສ່ແຕ່ທາງນັ້ນ ທາງນີ້ກໍ ບໍ່ຕ້ອງໃສ່ອີກ ປັນສາຍ. ຫຼັກຮົ້ວນະ ພຸ້ນແຫຼະ ອັນນ່າ ໃຫ້ແລ້ວທຸກສິ່ງທຸກຢ່າງກ່ອນຈະຄ່ອຍຝັງເນາະ. ໂດຍ. ດຽວຂ້ອຍຊິມາບອກວິທີຝັງວ່າເອົາຂະໜາດເທົ່າໃດ. ແລ້ວ ແລ້ວກໍແລ້ວເຮັດເຮືອນເຮັດຊານກ່ອນຈັ່ງຝັງ. ຈັ່ງບໍ່ເກະກະຍໍມົງຍໍໄມ້ເນາະ. ໂດຍ. ນີ້ແຫຼະ ເຂົາໄປສົ່ງເມື່ອວານນີ້ ໄມ້ເຕັນນີ້ ຫຍອກກັບລູກວ່າ ໂອ້ຍ ລູກເອີຍ ເຂົາວ່າ ຂ້ອຍບໍ່ເອົາແລ້ວ ໄມ້ເຕັນນີ້ ຢາກໄດ້ແຕ່ໄມ້ຕາຍ. ໂອ້ຍ ເຂົາຍອມແລ້ວ ໄມ້ຕາຍມັນບໍ່ມີ ດຽວນີ້ມັນບໍ່ມີແລ້ວ ໄມ້ແບບນີ້ ມີແຕ່ໄມ້ເປັນແບບນີ້ແຫຼະ ເຂົາຕັດ ຕັດ. ແມ່ນ ເຕັນ ໄມ້ເປັນ ແຕ່ວ່າໄມ້ໃຫຍ່ໆ ມັນກໍມີແກ່ນຢູ່ ໂອເຄລະພໍ. ຫາກເວົ້າຫຍອກເພິ່ນຊື່ໆ. ອັນນີ້ກໍໄມ້ຈິກແດ່ ໄມ້ກຸ້ງ. ບັດແລະ ອັນນັ້ນຈັ່ງຄ່ອຍຝັງເນາະ. ໂດຍ. ແລ້ວວຽກແລ້ວງານກ່ອນ. ເອົາລະພໍ່ ສຳລັບຄລິບນີ້ຂ້ອຍຊິຂໍໂຕຈົບຄລິບກ່ອນເດີ. ໂດຍ. ໃຫ້ເຈົ້າໄປກິນເຂົ້າກິນນ້ຳຊະ ຈັກວ່າຫິວເຂົ້າແລ້ວກໍຈັກ ດຽວ EP ໜ້າມາພໍ້ ມາຕໍ່ກັນໃໝ່. ແຕ່ວ່າເຄື່ອງເຮືອນໂຕນັ້ນນະ ເພິ່ນວ່າຊິມາສົ່ງມື້ນີ້ ຟັງເບິ່ງ ມາສົ່ງກໍຊິໄດ້ຊື້ໄມ້ 18 ເພີ່ມນີ້ແຫຼະ. ອໍ ບາງທີກະ ອັນນີ້ ມື້ນີ້ເພິ່ນມາສົ່ງໄມ້ເດ້ ບາງທີກະຊິເອົາອັນນ່າ ເອົາໄມ້ 18 ໂຕນີ້ ໂຕທີ່ເຄື່ອງເຮືອນເພິ່ນມາສົ່ງມາໃສ່ກ່ອນກໍໄດ້. ບັດແລ້ວກໍຊື້ມາ. ມັນບໍ່ມີນະ. ຮະ? ບໍ່ມີ. ອີຫຍັງເກາະ? ໄມ້ 18 ບໍ່ມີ. ເພິ່ນກຳລັງຊິມາສົ່ງ ບາງທີກໍຊິເອົາຈາກໂຕນີ້ໃສ່ໂຕນັ້ນ ມາທົດແທນກັນ. ໄມ້ບໍ່ນະ? ໄມ້. ແລະ ເຮືອນໃຫຍ່ ເຮືອນຫຼັກໆນະ ຊິຕັ້ງບ່ອນໃດລະ? ບ່ອນນີ້ບໍ່? ຕັ້ງບ່ອນນີ້. ບ່ອນແປນນີ້ເລີຍເນາະ. ແດດກໍຮ້ອນຫັ້ນເນາະພີ່ນ້ອງ. ແດດນີ້ພຽງແຕ່ ໂອ້ ບໍ່ຫຼາຍກໍຢູ່ພີ້ເນາະ. ບໍ່. ຢູ່ກົກອັນນີ້ຄັກເດ້ ອັນນີ້ຢູ່ໃນຫັ້ນນະພີ່ນ້ອງ ພໍໃຫ້ຕັ້ງໃນນີ້ ແລ້ວກໍໃສ່ຫຼັກກັນ. ແຕ່ຄຳຮອດພີ້ກໍຍັງໂອເຄ ຄໍມັນກໍບໍ່ໄດ້ເນາະ ຮອດພີ້ກໍມື້ນັ້ນ ໄຄແທ້ ນີ້ຄໍນຳເຂົາກະເຈາະ ແລ້ວກໍຮອດນີ້ກໍຍັງບໍ່ໄດ້. ວ່າເພາະມັນຮອດກົກຫ້າງຕົວນີ້ ໂອ້ຍ ເນາະ ລະວ່າບໍ່ໄດ້ນະ. ຄັນແມ່ນຄໍອອກໄປ ອັນນີ້ 25 ແມັດ ຮອດນີ້ 26 27 28 29 30 30 ໃນຮອດນີ້ພີ່ນ້ອງ ຄໍເພິ່ນວ່າ 15 ຄູນ 30 ບໍ່ໄດ້ເນາະ. ຄັນແມ່ນໄດ້ຮອດນີ້ກະ ເພິ່ນກະຊິມີພື້ນທີ່ປຸກເຮືອນບ່ອນນີ້ເລີຍ ຊິປຸກບ່ອນນີ້ເນາະ ເຮືອນເນາະ. ຊິປຸກບ່ອນນີ້ ປຸກບ່ອນນີ້ ປຸກບ່ອນນີ້ກໍ ປິ່ນໜ້າໄປອອກທາງແມ່ນລະວ່າ. ໂດຍ. ເຮືອນຂອງເພິ່ນກະເຮັດແບບງ່າຍໆແຫຼະ ກະປະມານຊົງແບບນີ້ແຫຼະ ຊົງທຳມະດາ. ໂດຍ. ເອົາລະພໍ່ ສຳລັບຄລິບນີ້ຂ້ອຍຂໍໂຕຈົບຄລິບກ່ອນ ມີແຕ່ວ່າເອົາເປັນ EP ໜ້າມາພໍ້ກັນໃໝ່ເດີ. ໄປກ່ອນ ໃຫ້ເຈົ້າໄປກິນເຂົ້າຊະ ບັດນີ້ ສະບາຍດີ. ສະບາຍດີ.